ອຶມທຶມຢູ່ນີ້ເນາະ. ປ້າ ຄັກແລ້ວລາວບາດນີ້ເນາະ. ອັນມີຫຍັງກໍ ເຈົ້າຢາກໄປໄທຊັ້ນບໍ່? ໂດຍ ໄປແລ້ວບ່າວຊຽງວ່າ. ເອົ້າ ໄປທ່ຽວ ໄປທ່ຽວ. ໂອ້ ໄປທ່ຽວທະເລເນາະ. ໂດຍ ໂອ້ ຄັກໄດ໋ເນາະ. ກໍເຮົາກໍບໍ່ເຄີຍເຕັ້ນ ກໍເຮົາເຕັ້ນລອງເບິ່ງ. ໂທດ ລອງເບິ່ງຢູ່ຫະ ລອງເບິ່ງຢູ່. ເຮົາເຕັ້ນແບບນີ້ແຫຼະ ເຮົາບໍ່ເຄີຍເຕັ້ນກໍເຕັ້ນອີກ. ໂອ້ ຄັກແນ່ເນາະ ບັດນີ້ພີ່ນ້ອງເນາະ ເຮັດຕ່ອງຍ່ອງຢູ່ນີ້. ຂຶ້ນຫຼັງຄາໄປດຽວເບິ່ງໂລດ. ໂອ້ ງາມນີ້ດອກພີ່ນ້ອງເອີຍເນາະ. ເອົາເນາະ ກໍຖືວ່າລໍແຕ່ເຂົ້າຝາເບິ່ງນີ້ພີ່ນ້ອງເນາະ. ແຕ່ວ່າມື້ນີ້ຄືວ່າງຽບເຫງົາມື້ນີ້ເນາະ ທາງຊ່າງເຮົາບໍ່ໄດ້ມາບໍ່ຈັກ ອັນນີ້ພີ່ນ້ອງເນາະ. ພໍດີກໍຈະມາຖາມວຽກງານ ສຳລັບທາງທີ່ງົບເຮົາຍັງເຫຼືອຢູ່ເນາະພີ່ນ້ອງເນາະ. ເພາະວ່າພູດຄຸຍກັບທາງອາຈານລາວເມື່ອວານນີ້ກໍ ງົບທີ່ຈະໃຊ້ຕໍ່ໄປກໍແມ່ນເປັນດິນບລັອກເນາະ ກັບປູນ ຈະກໍ່ບັນໄດໃຫ້ທາງອາເດຍນີ້ແຫຼະພີ່ນ້ອງເນາະ. ແຕ່ວ່າຊ່າງບໍ່ມາກະບໍ່ເປັນຫຍັງເນາະພີ່ນ້ອງເນາະ. ທາງຊ່າງເຮົາກໍຢູ່ໃກ້ໆນີ້ແຫຼະເນາະ ກໍຄືທາງພໍ່ນ້ອງຫຼານ້ອຍ ລາວກໍຕໍ່ເຕີມບ້ານເຮືອນຊານຢູ່ໃນຕອນນີ້ກໍເນາະ. ທີ່ວ່າເຮົາພູດຄຸຍນຳກັນກ່ອນໜ້າແຫຼະເນາະ ທີ່ວ່າຊ່າງແຮ່ກັບຊາຍມານີ້ ລາວຊິເຮັດຫຍັງເດ້ວ່າຊັ້ນພີ່ນ້ອງເນາະ. ມາກັບມາຮອດມື້ນີ້ໂລດ ຜູ້ ລາວກໍ່ເນາະ ເທກັນເຈີນກັນສາດພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ສຽງໄກ່ກະຂັນຮ້ອງແດ່ເດີພີ່ນ້ອງເນາະ ຢ້ານໄກ່ກຳລັງຊິເບາະຊິອັນໄດ້ລູກບໍ່ຈັກອັນນີ້ພີ່ນ້ອງເນາະ. ເອົາເນາະ ກະວຽກງານທາງບ້ານອາເດຍຄືເກົ່າມື້ນີ້ກະເນາະ. ດຽວຖາມທາງພໍ່ນ້ອງຫຼານ້ອຍກ່ອນວ່າຊິໃຊ້ດິນບລັອກຈຳນວນຈັກກ້ອນ ແລ້ວກະທາງບໍ່ຊຽງຊິຊື້ແກ່ມາມອບໃຫ້ທາງອາເດຍຢູ່ນີ້ແຫຼະເນາະ. ຊ່າງເພິ່ນກະຊິໄດ້ດຳເນີນການຕໍ່ເຕີມບັນດອກບັນໄດເນາະພີ່ນ້ອງເນາະ. ເອົາ ດຽວເບິ່ງວຽກງານນຳກັນເນາະ ທາງບ້ານຂອງທາງພໍ່ນ້ອງຫຼານ້ອຍນຳແດ່ເນາະພີ່ນ້ອງເນາະ. ໂອ້ ເນາະ ງາມໆ ພີ່ນ້ອງເອີຍເນາະ. ງາມດີດອກພີ່ນ້ອງເອີຍເນາະ. ດຽວເລາະເບິ່ງກ່ອນເນາະ. ດຽວທາງອາເດຍນີ້ໜ້າຈະຢູ່ກະຕູບພຸ້ນບໍ່ ຫຼືວ່າຈັ່ງໃດອັນນີ້ເນາະ. ເຮັດຢູ່ເຮັດກິນບໍ່ຈັກ ໄປຫາປູຫາປາບໍ່ຈັກລາວກະ. ລ້ານນານີ້ໃສ່ໄມ້ຝາເຊລາເນາະ ແຕ່ວ່າໄມ້ຝາເຮົານີ້ມັນຈະບໍ່ຄ່ອຍຮຸ່ງປານໃດເນາະ. ມັນຈະຄືສີໄມ້ໂພດໄປໜ້ອຍ ມັນຈືດໆແດ່ຈັກໜ້ອຍເນາະ. ໃສ່ບັນດົງບັນໄດຮຽບຮ້ອຍແລ້ວນີ້ເນາະ. ເບິ່ງ ຂຶ້ນໄປເບິ່ງກ່ອນ. ໂອ້ ມັນຫຍັງນີ້ ແປ້ງຫາເດັກບໍ່ຈັກດອກອັນນີ້. ອຶມທຶມຢູ່ນີ້ເນາະ. ປ້າ ຄັກແລ້ວລາວບາດນີ້ເນາະ. ໃສ່ລົບ ຍັງອີກຂ້າງໜຶ່ງອັນນີ້ເນາະ ຍັງບໍ່ທັນໄດ້ຕິດຕັ້ງ ອີກແຜ່ນໜຶ່ງ. ອັນນີ້ກໍຊິເປັນຫ້ອງນອນອັນນີ້ເນາະ. ຫ້ອງນອນນີ້ປະຕູຢູ່ນີ້ພີ່ນ້ອງ ຫ້ອງນອນເປັນປະຕູ. ອັນນີ້ກໍຊິເປັນລະບຽງໂຖໃຫຍ່ເລີຍ ໂຄ້ງເປັນໂຕແອວເລີຍ. ເອົາ ໃກ້ລະພີ່ນ້ອງເນາະ ອີກບໍ່ດົນບໍ່ນານ ຖ້າຊ່າງເພິ່ນມາດຳເນີນການນີ້ ມີແຕ່ວ່າເຂົ້າຝາ ເຂົ້າຝາແລ້ວ ແລ້ວກໍແມ່ນວ່າ ກັບເຮັດບັນໄດນີ້ແຫຼະພີ່ນ້ອງ ກໍແມ່ນຈົບແລ້ວບາດນີ້ເນາະ. ຫາມື້ດີມື້ງາມກໍຂຶ້ນເຮືອນແລ້ວບາດນີ້. ໂອ້ ລຳອຽງກັນເນາະ ອອງຕອງຢູ່. ສັງກະສີ ໄມ້ຝາຂອບຂ້າງ. ເບິ່ງຫຼານນີ້ກ່ອນເນາະ. ໂອ້ ບໍ່ໜ້າຢູ່ທາງອາເດຍນີ້ພີ່ນ້ອງເອີຍເນາະ. ເອົາ ມາເບິ່ງທາງນີ້ກ່ອນຊະເນາະ ທາງຕໍ່ເຕີມບ້ານນີ້ແຫຼະພີ່ນ້ອງເນາະ ທາງພໍ່ນ້ອງຫຼານ້ອຍ. ໂອ້ ນຶກວ່າຊ່າງແຮ່ກັບຊາຍນີ້ມາໄວ້ເຮັດຫຍັງບໍ່ເນາະ ເຮັດຫ້ອງນ້ຳອີກຫຼັງໜຶ່ງວ່າຊັ້ນ ທາງລູກສາວເພິ່ນວ່າ. ແທ້ບໍ່ແມ່ນເນາະ ລາວມາກໍ່ກັນເຈີນຢູ່ນີ້ພີ່ນ້ອງເອີຍ. ໂອ້ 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 ເອົາເດຍ ຍັງໂຫດແທ້ນີ້ ແຕ່ນີ້ແຮງເລີຍ ແຕ່ແຮງເລີຍ. ໂອ້ຍ ເອົາ ສະບາຍດີພໍ່ເດີ. ໂດຍ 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 ໂດຍ. ໂດຍ ອັນວຽກເຮົາໂຕນີ້ນີ້ຢູ່ຕິອັນກ່ອນບໍ່? ຍັງ ລາວວ່າເຄີຍຊັກໄຮ່. ອໍ ຊ່າງໄປຊັກໄຮ່ ລຳໄຮ່. ຈັກມື້ແລ້ວນະ? ເອີ ອາທິດໜຶ່ງ. ອາທິດໜຶ່ງ. ປ້າ ນີ້ຫາກະສອງມື້ນີ້. ເອີ ສະແດງວ່າຊ່າງນີ້ຢຸດສອງມື້ແລ້ວນີ້ບໍ່? ສອງມື້ແລ້ວ ສອງມື້ນີ້. ໂອ້ ຄັນເຮັດນີ້ແອມທັງວານນີ້ໝົດແລ້ວ ເບື້ອງນັ້ນກັບເບື້ອງນີ້ຍັງໜ້ອຍໜຶ່ງມື້ນີ້ ຍັງທາງນັ້ນ. ຊ່າງກໍເລີຍຍຸຕິກ່ອນເນາະ. ຫຼັງຄາກະມຸງຍັງບໍ່ທັນແລ້ວຊ້ຳ. ຄັບ ດຽວລົງແຕ່ຫັ້ນກໍແອມເລີຍ ເບື້ອງຊົນເບື້ອງນັ້ນແລ້ວເລີຍ ມື້ໜຶ່ງ ພໍດີສອງມື້ ສາມມື້. ກໍວ່າແອມຫັ້ນສາມມື້ ເນາະ ສາມມື້ກັບເກັບອັນທາງບັນໄດນີ້ເນາະ ບາດນີ້. ໂອ້ ສີ່ຫ້າມື້ມຸງນັ້ນແຫຼະ ເຕັມທີ່ສີ່ຫ້າມື້ຊະເນາະ ເພື່ອໄວ້ກັບບັນໄດນຳເນາະ. ເອີ ນັ້ນແຫຼະ ບັນໄດນີ້ຄັນເຮັດມື້ໜຶ່ງ ມື້ໜຶ່ງ ແລ້ວກໍ ເຂົາສອງຄົນແອມເຮັດກັນໄດນີ້ຕ່າງຫາກ ຢ້ານວ່າຫັ້ນກໍໄດ້ກໍມື້ໜຶ່ງ. ໂດຍ ໄລ່ວ່ານັ້ນນະ. ແມ່ນແລ້ວ ໜຶ່ງແລ້ວກໍຫາມື້ນັ້ນຍັງໃຫ້ລາວຂຶ້ນມາຢູ່ບັດນີ້ເນາະ. ຕາມລາວເອີຍ ບໍ່ຢູ່ແລ້ວ ຊ່າງກໍເຮັດເທົ່ານັ້ນກໍແລ້ວ. ເອີ ຊ່າງກໍຢາກເຮັດວຽກນຳແດ່ເນາະ. ປົກກະຕິແຫຼະພີ່ນ້ອງເອີຍ ປູກໄຮ່ປູກຫຍັງຊ່ວງເວລາວຽກເວລາງານ. ພໍດີເຈົ້າກໍເລີຍມາເຮັດວຽກໃນທາງເຮືອນພີ້ກ່ອນບັດນີ້ເນາະ. ເຮັດນີ້ ໂອ້ ຊື່ແລ້ວຍັນ ຄັກແລ້ວນີ້ເນາະ. ແພງຫັ້ນ ນີ້ຄານີ້ນະ ນີ້ຫາທອກອີກ. ໂອ້ ແມ່ນລະຂະໜາດ. ໂດຍ ເອີ ຄ່ອຍໆ ກໍຢ່າມັນນັ້ນບໍ່ແພ້ລູກເອີຍ. ແມ່ນນັ້ນແຫຼະເນາະ ມັນພຽງຊ່ຳນີ້ແຫຼະ ປະມານນັ້ນ. ອໍ ອັນຊິເທຂຶ້ນຮອດສູງພີ້ບໍ່? ບໍ່ຮອດ ອັນຄານີ້ແຫຼະພໍ. ອໍ ປະມານລະດັບນີ້ບໍ່? ເອີ ທຳມະດາ ພໍວິດນຳ. ທຳໄມ ຢ່າມັນດີໄປ. ຮອບຂ້າງພຸ້ນນະ ອັນໄລ່ມາເບິດລະບໍ່ ທາງນັ້ນພຸ້ນກະແລ້ວເບິດລະບໍ່? ຂ້າງນັ້ນແລ້ວ ຂ້າງນັ້ນຍັງສອງຂ້າງນີ້ ເຫຼືອແຕ່ສອງຂ້າງນີ້ເນາະ. ໂອ້ ເບິ່ງສາຍຍາງເລາະເບິ່ງກ່ອນ. ໂອ້ ລາວເຮັດຄັກອີ່ຫຼໍນີ້ເນາະ. ໂອ້ ໂອ້ຍ ສູງຄັກແລ້ວນີ້ເນາະ. ກໍແບບຊີ້ກໍດີໄດ໋ພີ່ນ້ອງເນາະ ຖ້າວ່າເຮົາ ຄືເຮົາເທນີ້ກໍມັນກໍ ໂອ້ ລວມ ບໍ່ ອັນເລື່ອງຖານເນາະ ຖານເຮືອນຕ່ຳມັນກໍຄືບໍ່ຄັກປານໃດພຸ້ນເນາະ. ພໍດີລໍຊ່າງມາແຕ່ລຳໄຮ່ນັ້ນກໍແມ່ນແລ້ວພໍດີເລີຍທາງນີ້ກໍເນາະ. ນາເດຍກໍບໍ່ຢູ່ຊ້ຳບໍ່? ນາເດຍນີ້ ຈັກໄປໃສມອງ ໄປຫາໃສ່ມອງບໍ່ຈັກບໍ່? ຢູ່ເຮືອນບໍ່? ມີອາຫານກິນໄປໃສ່ມອງ ບໍ່ ບໍ່ ອາກັດ ກໍໄດ້ ວ່າຢູ່ເຝົ້າ ຢູ່ ເອີ ວ່າບອກໃຫ້ເອົາໃຫ້ມາພີ້ນະ. ລາວບອກແລ້ວ ພໍ່ລາວບໍ່ມາ. ເອົ້າ ເປັນຈັ່ງໃດເນາະບາດນີ້ ລາວບໍ່ມາບໍ່? ແມ່ເຕົ້າເຈີຍ ລາວບອກແລ້ວບໍ່ມາ. ເອົ້າ ອາເດຍປ່ຽນໄປແລ້ວບາດນີ້ ເປັນอะไรອີກ ເນາະ ຢາກເຮືອນບໍ່? ບໍ່ຢາກກໍຢ່າເລີຍວ່າ ຢາກເປັນແທ້ນີ້ເນາະ. ລາວເມື່ອຍມາແຕ່ສວນ ມາແຕ່ຫາຢູ່ຫາກິນເນາະ. ຢ້ານລາວ ຕິລາວແຫຼະ ຍັງບໍ່ທັນກິນເຂົ້າໃນເບິ່ງໃນເບິ່ງ ເອີ ເອີ ຫາກະມາ ມັນຫາກະມາ ເຮົາເປັນບໍ່ໄດ້ນຸ່ງຊື່ວ່າຊັ້ນ ເນາະ. ຄັກກິໂລອະແຕວນີ້ກະ ຖາມລູກເພິ່ນວ່າເຈົ້າ ເອົ້າ ເຂົ້າງານໃນກະຈ້າງບໍ່? ຊ່ວຍເຮົາ ການ ມາຊ່ວຍຍ່າແລ້ວບໍ່ທັນກິນເຂົ້າ ກິນເຂົ້າກ່ອນ ຢ້ານເມື່ອຍບໍ່ຈັກເນາະ. ເອົາ ດຽວຟັງເບິ່ງຈັກໜ້ອຍ ລໍຍ່າງມາ. ໂອ້ ເນາະ ເຮັດຄັກຢູ່ດອກນີ້ເນາະ. ໂອ້ ເຖິມເລີຍນີ້ເນາະ. ແບບນີ້ແຫຼະພີ່ນ້ອງເນາະ ມັນຈັ່ງສະອາດສະອ້ານ. ເຮືອນມັນຕ້ອງມີຖານ ມີກັນເຈີນ ສະອາດສະອ້ານ. ເນາະ ເອົາ ດຽວລໍຖາມເບິ່ງທາງອາເດຍກ່ອນເນາະ ເປັນຈັ່ງໃດເດ້ພີ່ນ້ອງເອີຍ. ເອົາ ພໍດີມາເອົາແບັດເສີມພີ່ນ້ອງເອີຍເນາະ ທາງອາເດຍມາແລ້ວບັດນີ້ເນາະ. ເອົາ ສະບາຍດີເດີອາເດຍເດີ. ແມ່ນຫຍັງກິນຫຍັງຄືຕິດປາກຕິດຄາງແທ້ນະ? ກິນສົ້ມ ກິນສົ້ມ. ມາແຕ່ໃສມື້ນີ້? ມາແຕ່ເຮັດສວນເນາະ ເຮົາຢາກສັກໄຮ່ນະ. ໂອ້ ຢາກສັກໄຮ່ແລ້ວ. ໂດຍ. ຫາກະມານີ້ບໍ່? ມາ ແລ້ວລະບໍ່? ຍັງ ຫຍ້າຫຼາຍ ຍັງຫຼາຍຢູ່ບໍ່? ໂດຍ. ເສຍຫຍ້າ ເຮົາຢາກສັກ ເຮົາເຮັດແປນໆ ຢາກສັກເອົາ. ສັກໄຮ່ເນາະ. ໂດຍ. ແລ້ວເພິ່ນເຮັດເຮືອນເມືອສັກໄຮ່ນະ. ແມ່ນ ຊ່າງນີ້ເພິ່ນຢຸດກ່ອນ ເພິ່ນກໍເມືອສັກໄຮ່ຄືກັນເພິ່ນວ່ານະ. ໂດຍ. ເພິ່ນກໍຍຸຕິກ່ອນວ່າຊັ້ນ. ພໍດີແຫຼະຊະເນາະ. ໂດຍ. ໂອ້ ທາງນັ້ນກໍເນາະ. ໂດຍ. ໄດ້ຫຍັງກິນນະ ກິນເຂົ້ານະອາເດຍ? ກິນ ໄປຢາມແຮ່ ໄດ້ຢູ່ບໍ່? ໄດ້ ໄດ້ຫຼາຍຢູ່ບໍ່ປານະ? ໄດ້ຫຼາຍ ພໍກິນ. ໂອ້ຍ ມາກິນນຳດີກວ່າ ຫິວເຂົ້າແລ້ວ ກິນເຂົ້າຢູ່. ມີຫຼາຍຢູ່ບໍ່? ກິນແລ້ວ. ດຽວອາດຍ່າງໄປທາງພໍ່ນ້ອງນ້ອຍພຸ້ນກໍໄດ້. ງາມແລ້ວເຮືອນນີ້ເນາະ. ອັນລືມແລ້ວບໍ່ ອັນເຮົາເວົ້ານະ ມື້ຂຶ້ນເຮືອນນະ ຊິເຮັດແນວໃດນີ້? ຊິຟ້ອນບໍ່ ຫຼືວ່າຊິເຮັດແບບໃດ? ໂອ້ຍ ມັນມີຄົນໄປຊັດຊື່ໄດ໋. ຊັດຊື່ຫຍັງນະ? ໂອ້ ຟ້ອນມ່ວນແລ້ວ ຊັດຊື່. ກໍ ນີ້ຟ້ອນແລ້ວເນາະ ຟ້ອນເນາະ. ຢາກຜ່ານ ຢ່າງອັນເຈົ້າຈ້າງຕູ້ມາເດີ. ໂດຍ. ຈ້າງຕູ້ມາເປີດເດີ. ໂດຍ. ຍັງມ່ວນ. ອ້າວ ກໍຈ້າງຕູ້ເຮົາເປີດ ກໍເຮົາມີເງິນ ເຮົາບໍ່ມີເງິນຈ້າງໄດ້. ຕູ້ໃນເຮືອນເຈົ້າເດ້ ຕູ້ນ້ອຍ ບໍ່ມ່ວນ. ຂາດແລ້ວ ຂາດແລ້ວ. ໂອ້ຍເນາະ ໂອ້ ຂາດແລ້ວ ບໍ່ໄດ້ຟັງຊ້ຳບັດນີ້ເນາະ. ບໍ່ໄດ້ຟັງແລ້ວບັດນີ້ ຂາດແລ້ວ. ຂາດລອຍນ້ອງເຮົາເຮັດ ລູກເຮົາເຮັດ. ອີກບໍ່ເຫິງດອກນີ້ ຖ້າຊ່າງເພິ່ນມາເຮັດນີ້ ເຕັມທີ່ປະມານ 5 ມື້ ເຂົ້າຝາ ແລ້ວກໍຕິດບານ ແລ້ວກໍເຮັດບັນໄດ ແລ້ວກໍຂຶ້ນຫຼັງຄານີ້ ກໍທີ່ປະມານ 5 ມື້ກໍແລ້ວ ແລ້ວກໍຫາມື້ດີມື້ງາມຂຶ້ນມາຢູ່ເລີຍບາດນີ້. ເອົາຢູ່ແລ້ວ ອັນນີ້ ຢູ່ເລີຍ ໄປກັບ ແຕ່ພອນ ຫຼິ້ນມ່ວນຊັດຊື່ຄືມີ. ເອົາມາພີ້ກ່ອນ ມາພີ້ກ່ອນ. ເອົານ້ຳມັນໃຫ້ທາງອັນພໍ່ເພິ່ນກ່ອນ ແຈກໃຫ້ເພິ່ນຢູ່ ເພິ່ນກິນນຳກັນຫັ້ນລະ. ອັນມີຫຍັງເກາະ ເຈົ້າຢາກໄປໄທຊັ້ນບໍ່? ໂດຍ ໄປແລ້ວບ່າວຊຽງວ່າ. ເອົ້າ ໄປທ່ຽວ ໄປທ່ຽວ. ໂອ້ ໄປທ່ຽວທະເລເນາະ. ໂດຍ. ອໍ ຄັກໄດ໋ເນາະ. ເອົ້າ ບາດ ອ້າວ ມາຍ້າຍມາ ປອກໃໝ່ເຮົາຄືເຮົາ. ໄປເດ້ ເອົາ ພໍ່ຕູ້ໃຫ້ນະ ນ້ຳຫວານເນາະ. ບໍ່ຮອດນາຍເຊີ. ແລ້ວເພິ່ນໃຫ້ທາງຊ່າງເພິ່ນພຸ້ນແຫຼະ. ກິນໂລດເຈົ້ານະ ອີກປອກໜຶ່ງຫະ. ຂອບໃຈ ຂອບໃຈ ຂອບໃຈ. ອັນນີ້ກໍເລື່ອງພອນນີ້ ພອນກໍພອນ ເຮົາບໍ່ໄດ້ຕິດອກເລື່ອງພອນມາ. ມັນຢາກພອນ. ຢາກພອນ ພອນກໍແມ່ຕູ້ ປົດ ນັ້ນ ຈັບແຂນ ມັດແຂນນີ້ ໂອ້ຍ ມັດແຂນ ເຮົາ ມັດແຂນເນາະ. ບໍ່ໄດ້ແລ້ວ. ເອົາແຖວນີ້ ເອົານ້ຳນີ້ກ່ອນນີ້ ກິນນີ້. ໂອ້ຍ ລະກ່ອນ ນີ້ ນີ້ ເອົາ ເອົາ ມາເລີຍ ມາເລີຍ. ພ້ອນແລ້ວເຮີ້ຍເນາະ ຂຶ້ນເຮືອນໃໝ່ ທາແກ້ມແດງເດີ. ຍັງ 5 ມື້ແລ້ວ 5 ມື້. ບໍ່ໄດ້ຫົກມື້ໃສ່ບາດ ເຈັດມື້ມື້ນັ້ນແຫຼະທີໜຶ່ງເລີຍ ນີ້ໃສ່ບາດຫ້ອງນອນເດ້. ຕາມເສັດໃຈແລ້ວອັນນັ້ນ. ຕາບາດ ຊ້າແລ້ວໃສ່ບາດ. ເຍົາວ່າ ເພື່ອບາດຈະເຮັດໃຫ້ມັນເຈັບ ໃສ່ບາດ. ແມ່ນນັ້ນແຫຼະ. ເຮີ້ຍ ຊັກໃຫ້ຍັງບໍ່ແລ້ວ ໃຫ້ຍັງບໍ່ແລ້ວຢູ່ເນາະ. ໂດຍ. ໂທເຊັ່ງເດ້ງອັນຊ່າງເດີ. ຄັນບໍ່ເຮັດແລ້ວນີ້ກໍຂຶ້ນໄວ້ນີ້ ໂອ້ຍ ຂາວ ເຮົາ ຂ້າກໍຍັງຊັກໃຫ້ນີ້ ອັນນີ້ກໍຍັງເຮັດຫຍ້າກ່ອນ ແລ້ວເນາະ ຈັ່ງເຮົາຊັກ. ປະແລ້ວ ເບິດຈຳນວນເນາະ. ເຂົ້າບໍ່ໄດ້ຕົກດິນເລີຍ ແລ້ວເຮົາບໍ່ໄດ້ງາມເຂົ້າເຮົາ. ບໍ່ໄດ້ຍາວ. ເຫັນບໍ່ ມື້ຂຶ້ນເຮືອນນະ ທາແກ້ມແດງເດີ ໜ້າຂາວໆ ແກ້ມແດງເດີ. ໃຫ້ມັນນະ ຜູ້ສາວຫັ້ນ ຜູ້ສາວເຮັດກິນເຮັດຢູ່ນະ. ໂອ້ ເວົ້າເນາະ. ເຕັ້ນລຳວົງ ເຕັ້ນລຳ ເຕັ້ນເນາະ. ເຕັ້ນລຳວົງແລ້ວ ເຄີຍຟ້ອນຢູ່ບໍ່ນີ້ ເຄີຍເຕັ້ນຢູ່ບໍ່? ເຮົາກໍບໍ່ເຄີຍເຕັ້ນ ກໍເຮົາເຕັ້ນລອງເບິ່ງ. ຟ້ອນ ລອງເບິ່ງຢູ່ຫະ ລອງເບິ່ງຢູ່. ເຮົາເຕັ້ນແບບນີ້ແລ້ວ ເຮົາບໍ່ເຄີຍເຕັ້ນກໍເຕັ້ນອີກ. ເອົາຊ້ອມໄວ້ເລີຍ ມື້ຂຶ້ນເຮືອນເນາະ. ໂດຍ. ມື້ຂຶ້ນເຮືອນຕ້ອງຟ້ອນຈິງໄດ໋. ໂດຍ. ລອງຮ້ອນແອວເບິ່ງຢູ່ຫະ. ດີໃຈແລ້ວອັນນັ້ນ. ໂອ້ຍ ເຮົາຍາກ ຍາກເອີຍ ກໍບໍ່ມີເງິນນີ້ ບໍ່ມີລ້ຽງໝູກິນນີ້ ເຮົາຍາກເທົ່ານັ້ນແລ້ວ. ຄັນມີນີ້ ໂອ້ ສະບາຍ ໂອ້ຍ ໝົດໝູແລ້ວ. ຈັກຊິຫາຫຍັງແລ້ວ ແນວຢູ່ແນວກິນເນາະ. ໂດຍ. ນັ້ນ ລົກຜັກຫັ້ນແຫຼະເນາະ. ໂດຍ ໄດ້ກິນຜັກກະແຍວ ຜັກອັນນັ້ນ ບໍ່ຢາກກິນແລ້ວນັ້ນ. ໂອ້ ເນາະ ລົກຜັກກູດແລ້ວເນາະ. ເອົາແຕ່ຜັກກູດ ເອົາໜໍ່ໄມ້ ໃຜຢາກກິນແລ້ວນັ້ນ. ໜໍ່ໄມ້ກໍເລີ່ມປົ່ງເນາະ ພໍດີແລ້ວ ແກງໜໍ່ໄມ້. ອັນນີ້ກໍບໍ່ມີ ເຮັດໄດ້ ຕາຍ. ໄກ່ ບ່າວຊຽງມາ ຕົ້ມໄກ່ ມາແຕ່ສະຫວັນແພງ. ໂອ້ ກໍເຮົາລ້ຽງໄດ້ໄກ່ຫຼາຍ ໄຂ່ແນ່. ອັນນີ້ບໍ່ ໄກ່ກໍບໍ່ມີ ເຮັດໄດ້. ປີ້ງໄກ່ຊີໂນບໍ່? ໄດ້ໄກ່ ໄກ່ກໍບໍ່ມີ ກິນຫຍັງ? ອ້າຍເນາະ ເອົາ ໃກ້ຮອດມື້ຮອດຍາມພຸ້ນແຫຼະເນາະ ແນວຢູ່ແນວກິນກໍຈັ່ງວ່າກັນ ວ່າຊິມີຫຍັງແດ່ເນາະ. ໂດຍ. ລາວກໍຄິດແລ້ວພີ່ນ້ອງເອີຍ ຈັກຊິຫາແນວຢູ່ແນວກິນຫຍັງໃຫ້ໝູ່ຄູ່ພີ່ນ້ອງເນາະ ມື້ຂຶ້ນເຮືອນຊານ. ອັນກໍຕົ້ມໜໍ່ໄມ້ ແກງໜໍ່ໄມ້ບໍ່? ອັນນັ້ນແລ້ວຫາ ໝູກິນບໍ່ ໜໍ່ໄມ້ບໍ່? ຜັກກູດ ໝູກິນບໍ່? ກິນນັ້ນແຫຼະ ມີກັນເບິດຫັ້ນແຫຼະເນາະ. ໂດຍ. ກິນບໍ່ ໃຜຊິບໍ່ກິນ? ກິນນັ້ນແຫຼະ. ເອົາ ຊ່ວງນີ້ກໍມີແຕ່ວ່າຈະໄດ້ລໍເບິ່ງທາງຊ່າງເພິ່ນມາພຸ້ນແຫຼະເນາະ. ໂດຍ. ຈັ່ງວ່າກັນບາດນີ້ພີ່ນ້ອງເອີຍເນາະ. ເອົາໄປເຊົ້ານີ້ໄປໃສ່ບາດນະ. ເຮັດວຽກເຮັດງານນຳແດ່. ອັນເລຍ ເພິ່ນກໍອັນພໍອັນດິນບລັອກນັ້ນໃຊ້ຈັກກ້ອນນີ້ນະ? ບໍ່ຫຼາຍ. ປະມານໃດເຮົານີ້ ເຮົາຊິອັນນັ້ນ ເຮົາຊິຊື້ມາເລີຍ ນ້ຳປູນນ້ຳຫຍັງນຳຫັ້ນແຫຼະ. ຮູ້ໄວ້ເລີຍ ເພາະວ່າ ໝູ່ 30 ກ້ອນກໍພໍ. ສາມ ໃຊ້ສອງຂັ້ນບໍ່? ສອງ ສອງຂັ້ນຄືເຮືອນນ້ອງນ້ຳນີ້ເດ້ເນາະ. ສອງ ເບິດແທັກແລ້ວ ຈັກໜ້ອຍແທັກ ເອົາແມັດແທັກ ໃຫ້ມັນຢູ່ທຳມະດາພໍ. ແມ່ນແລ້ວ ເອົາພໍດີພໍງາມຫັ້ນແຫຼະ. ແມ່ນ. ປະມານ 30 ບໍ່? ປະມານນັ້ນແຫຼະ. 30 ກ້ອນ. ອັນປູນເດ້ ຖ້າເອົາຈັກ ປູນກໍສອງສອບ. ປູນນີ້ຈັກສອງສອບເນາະ. ປູນຂຽວເນາະ. ກໍສອບໜຶ່ງ ໂບກສອບໜຶ່ງ ອັນນະ ເທສອບໜຶ່ງ. ແລ້ວກໍທັງໂບກ ກໍເຫຼືອດິນບລັອກ ເຮົາກໍພໍດີ ພໍດີສອງສອບ. ສອງສອບເນາະ. ເພື່ອໄວ້ເຮົາສາບເຮົາໂບກແດ່ເນາະ. ແມ່ນ. ອັນຊາຍນີ້ ທາງອັນບ່າວລາວເຈົ້າຄຸຍກັບເຈົ້າແລ້ວບໍ່? ຫຼືວ່າຂໍນຳເຈົ້າບໍ່? ຫຼືວ່າເພິ່ນແບບໃດນີ້? ໂອ້ຍ ມັນຍາກ ໃຫ້ເຈົ້າຫາໄດ້ຊາຍກັບແຮ່. ເພາະວ່າຊາຍແຮ່ນີ້ເຮົາຍາກ ມັນພໍກະເທີນ ບໍ່ຮູ້ວ່າຊິຈັ່ງໃດ. ໄດ້ ໄດ້ນະ. ແຕ່ວ່າທາງບ່າວລາວເຈົ້າຄຸຍກັບເຈົ້າແລ້ວບໍ່? ຄຸຍແລ້ວ. ເພິ່ນວ່າຈະເອົານຳເຈົ້ານີ້ບໍ່? ມາໃຫ້ເຈົ້າຊື້ເລີຍເດີ ເຮົາກໍເທີນ ໃຫ້ເຈົ້າເຮັດເລີຍ ເຈົ້າຊື້ເລີຍລະວ່າ ຊື້ຕໍ່ນຳເຈົ້ານີ້ເນາະ. ບໍ່ຊື້ກໍໄດ້ນຳເຮົາ. ຫຼືວ່າໃຫ້ອາເດຍເລີຍບໍ່? ວ່າຊັ້ນນີ້ກໍໄດ້ ຊ່ຳນັ້ນເຮັດຊ່ຳນັ້ນ. ວ່າມັນຍາກ ຄືວ່າແຮ່ກັບຊາຍຫັ້ນແຫຼະ ມັນ ບໍ່ຊື້ກໍໄດ້ ເຮົາເອົາເລີຍຊາຍເຮົາ ໃຫ້ເຮົາ. ໂອ້ ເອົາໃຫ້ອັນຕໍ່ເຕີມເລີຍເນາະ. ໂອ້ຍເນາະ ດີແລ້ວ ຂອບໃຈເພິ່ນແມ່ອາເດຍ ຂອບໃຈທ່ານວ່າ ຂອບໃຈລະ. ເຮົາກໍຍັງບໍ່ໄດ້ ແຕ່ເຮົາສັ່ງເຂົາໄປສົ່ງມັນ. ໂດຍ ເພາະວ່າຫຍັງມັນ ຄັນວ່າເອົາມານີ້ມັນກໍກະເທີນໂພດ ກະເທີນ. ມັນກະເທີນ ບໍ່ຮູ້ວ່າເຮົາຊິຊື້ແບບໃດນະພີ່ນ້ອງ. ແມ່ນໆ. ບໍ່ໄດ້ກໍ່ ຈະໄດ້ ຄັນວ່າມີງົບອັນນ່າຫຼາຍ ຄັນວ່າເທພື້ນເທຫຍັງໃຫ້ລາວແບບຊີ້ເນາະ ສັ່ງມາເລີຍນະ ເອົາຕົວນີ້ໃສ່ ແຕ່ວ່ານີ້ມັນບໍ່ມີງົບເດ້ ເຮົາເຮັດແຕ່ບັນໄດຊື່ໆ. ເອົາ ນີ້ແຫຼະເນາະ ປະມານ 30 ແລ້ວ ຊິແກ່ມາລົງມາໄວ້ໃນນີ້. ຕາຈ່າ ຕາຈ່າ. ເອົາ ໃຫ້ໄວ້ກັນລະບໍ່ ເອົາໃຫ້ລະບໍ່ນອນຫັ້ນ. ຍັງຫຸງເຂົ້າ. ຮະ? ຍັງຫຸງເຂົ້າ. ຫຍັງເກາະ? ຫຸງເຂົ້າ. ເຈົ້າໜຶ້ງເຂົ້າບໍ່ດຽວນີ້ນະ? ຄືໜຶ້ງສວຍແທ້. ໜຶ້ງເຂົ້າ ໜຶ້ງເຂົ້າ ຫຸງເຂົ້າ. ເອົາ ເພື່ອແຕ່ໃຫ້ໂພດເນາະ ຍັງບໍ່ໄດ້ກິນເຂົ້າ. ເຈົ້າ ເຂົ້າໜຽວ. ອັນທາງເມຍເຈົ້າບໍ່ໄດ້ຢູ່ບໍ່ຊະ? ຢູ່ເຮືອນ. ເປັນເຮັດກິນ. ໂອ້ຍ ບໍ່ແມ່ນໄໝ້ໝໍ້ແລ້ວບໍ່ຈັກຊະອັນນີ້. ບໍ່ມີ. ບໍ່ແມ່ນໜຶ້ງເຂົ້າໃຜໄໝ້ໝໍ້ແລ້ວບໍ່ຈັກ. ໂອ້ ເອົາເດຍ ເມືອເບິ່ງເດີຊະເດີ. ໂດຍ. ໄປ ເມືອເບິ່ງອັນໜຶ້ງເຂົ້າເນາະ. ໂດຍ. ເອົາ ດຽວຈັ່ງວ່າກັນເນາະ ດຽວແລງໆພຸ້ນແຫຼະ ເຮົາຊິອັນ ເອົາດິນບລັອກຫຍັງມາໃຫ້ເດີ. ໂດຍ. ຊ່ວງແລງມາເບິ່ງນຳກັນ ມາຂົນລົງນຳກັນຫັ້ນແຫຼະເນາະ. ເອົາ ໂອເຄເດີ ອາເດຍເດີ ເມືອເບິ່ງອັນໄຟຫົດເຂົ້າກໍໄດ້ ມັນຊິໄໝ້ເດ້ຫະ. ໂດຍ ໄປ. ໄປ ຈະເມືອລົດ ເຮົາບໍ່ເມືອນຳດອກ. ກິນເຂົ້າກ່ອນ. ເອົາ ໄປກິນເຂົ້າກິນນ້ຳກ່ອນ. ລາວຍັງບໍ່ທັນໄດ້ກິນເຂົ້າຢູ່ເນາະ. ໂອ້ ມາແຕ່ໄຮ່ ໄປຊວນມັນ. ເອົາເນາະ ນີ້ກໍສາມລໍ້ທາງນີ້ກໍແລ້ວພໍດີເລີຍອັນນີ້ເນາະ ທາງນັ້ນແລ້ວເລີຍ. ໂອ້ ເຮັດຄັກດີເນາະນີ້ເນາະ. ສາຍຢາງເຮົາເປັນຈັ່ງໃດເນາະ ໃຊ້ງານແລ້ວບໍ່? ພຸ້ນພີ່ນ້ອງເອີຍເນາະ. ເອົາ ອັນນັ້ນແຫຼະພີ່ນ້ອງເນາະ ອັບເດດຢ້ຽມຢາມ ຖາມຂໍ້ມູນນຳກັນເນາະ ທີ່ຈະມາມອບ ຊ່ວງແລງໆພຸ້ນແຫຼະ ແລ້ວຊິແກ່ມາອັນມອບໃຫ້ທາງອາເດຍພີ່ນ້ອງເອີຍ ແກ່ໃສ່ລົດເຮົາມານີ້ແຫຼະເນາະ ເພາະວ່າດິນບລັອກກໍປະມານ 30 ກ້ອນເນາະ. ຊ່ວງນີ້ຊ່າງກໍເມືອເຮັດວຽກເຮັດງານໃນຄອບຄົວກ່ອນເນາະ ດຳໄຮ່ກ່ອນວ່າຊັ້ນເນາະ ປູກເຂົ້າກ່ອນພີ່ນ້ອງເອີຍ ຟ້າຝົນຕົກລົງມາແລ້ວ ຈັ່ງມາຕໍ່ນຳກັນອີກ ແລ້ວຕິດຕາມເບິ່ງນຳກັນອີກເນາະ. ເອົາ ໂອເຄເນາະ ພີ່ນ້ອງເນາະ ຄລິບນີ້ກໍຊິໄດ້ລ່ຳລາໄປອີກຄືເກົ່າຄືເດີມເດີເນາະ. ດຽວພຸ້ນລະ ດຽວຊິຮວນຕ່າວໄປຢ້ຽມຢາມທາງນ້ອງມາຍນ້ອງທາຍກ່ອນ ບັດນີ້ພີ່ນ້ອງ ຢູ່ໃກ້ໆກັນນີ້ແຫຼະເນາະ. ເອົາ ດຽວຄລິບນີ້ກໍລາໄປກ່ອນເນາະ ພົບພໍ້ກັນໃນຄລິບໜ້າເດີພີ່ນ້ອງເດີ ສະບາຍດີ.